ນີ້ເອົາໃຈຄົນງົບຫຼາຍ ແຕ່ຢາກໄດ້ສິນຄ້າລາຄາຖືກເດີ. ແບຣນຮິຕາຊິ ເຄື່ອງສູນໄທມາດຕະຖານຍີ່ປຸ່ນ. ມີລົດຫຼາຍເດ້ ບາງໂຕນີ້ເກືອບ 3-4 ລ້ານກີບເດ້. ນີ້ຄືໂຕນີ້ຕົວຢ່າງເລີຍ ລູກຄ້າສາມາດເບິ່ງລຸ້ນໂຕນີ້ເລີຍເດີ. ໂຕນີ້ແມ່ນຂະໜາດ 20.2 ຄິວ ໂຕນີ້ຈະເປັນໜ້າກະຈົກເນາະ ເຊັດອະນາໄມງ່າຍ. ໂຕນີ້ເປັນລຸ້ນ RSX 600 GPT H0 ຈາກປົກກະຕິ 30 ປາຍລ້ານກີບ ອັນນີ້ເປັນລາຄາໃໝ່ເລີຍເດີ 29 ລ້ານ 5 ແສນກີບ. ໂຕນີ້ສາມາດກົດນ້ຳກ້ອນໂຕນີ້ໄດ້ເນາະ ແລ້ວກະເຮັດນ້ຳແຂງອັດຕະໂນມັດໄດ້ເລີຍ ກົດນ້ຳແຂງຢູ່ໜ້າຕູ້ໄດ້ເລີຍເດີ. ນີ້ຄູບເນາະ ຕອນໂຕນີ້ ຫຼືວ່າວາເຕີນີ້ ມາສຳຜັດຢູ່ຈຸດນີ້ໄດ້ເລີຍ. ນີ້ໄຂທາງໃນເບິ່ງ ນີ້ ໂອ້ ຢ່າງຫຼູເລີຍໄດ໋ນີ້. ວິທີໃຊ້ງານ ມີສະຫຼາກຕິດດ້ານໃນນີ້ໃຫ້ພ້ອມເລີຍ ຜະລິດນ້ຳແຂງອັດຕະໂນມັດເລີຍໂຕນີ້. ຟາກຊ້າຍມືໂຕນີ້ຈະເປັນຊ່ອງຟຣີເຊີທັງເບິດ ແລະ ຟາກຂວາໂຕນີ້ເປັນຊ່ອງແຊ່ເຢັນທັງເບິດເລີຍ ຢ່າງຫຼູເລີຍໂຕນີ້. ເອົາໄປໃຊ້ໃນບ້ານນີ້ເປັນເຟີນີເຈີອີກໂຕໜຶ່ງເລີຍເນາະ ເປັນລຸ້ນລ່າສຸດອີກ. ນີ້ ແລ້ວກະໂຕຕໍ່ມາ ສຳລັບທ່ານໃດທີ່ບໍ່ມັກເປັນກະຈົກເນາະ ມັກເປັນອາລູມີນຽມນີ້ ໂຕນີ້ຈະເປັນລຸ້ນ HRSN 955 2DD XTH ຂະໜາດ 18.3 ຄິວ ລາຄາພຽງ 18 ລ້ານ 5 ແສນກີບເທົ່ານັ້ນເດີ. ລາຄານີ້ຫາຍາກ ພີ່ໆບອກຍາກຫຼາຍ ຫຼືວ່າບໍ່ຄ່ອຍມີເນາະ ດຽວພີ່ໆຈັດໃຫ້. ນີ້ ແລະ ໂຕຕໍ່ມາແມ່ນ 23 ຄິວ ໂຕນີ້ເນາະ ໂຕນີ້ເປັນລຸ້ນ HRSN 9713 ES XTH 18 ລ້ານ 9 ແສນ 90 ພັນກີບ ທຸກໂຕເປັນລະບົບ No Frost ໝົດເດີ. ໂຕຕໍ່ມາຂະໜາດ 16.5 ຄິວ ໂຕນີ້ເປັນລຸ້ນ HRCN 7522 DSXID ໂຕນີ້ຈາກລາຄາປົກກະຕິເກືອບ 20 ປາຍລ້ານຄືກັນເດ້ ພີ່ໆຕັດມາໃຫ້ 17 ລ້ານ 4 ແສນກີບ. ໂຕນີ້ເປັນແບບ Multi Door ກໍຄືສີ່ປະຕູຈັ່ງຊີ້ເລີຍ ປັບອຸນຫະພູມກັບແບບດິຈິຕອນ ເປັນລະບົບອິນເວີເຕີນຳເດີ. ທາງໃນຢ່າງຫຼູເລີຍ ເປັນສີປອນ ນີ້ ໄຂອອກມາຫຼູເລີຍນີ້ ປານກະຈົກແກ້ວ. ນີ້ ທາງດ້ານລຸ່ມເປັນຊ່ອງຟຣີເຊີຢ່າງງາມເຊັ່ນດຽວກັນ ເອົາໄປເປີດຢູ່ບ້ານນີ້ຫຼູ ເປັນເຟີນີເຈີຢູ່ບ້ານອີກເລີຍ. ເຄື່ອງທຸກໂຕແມ່ນນ້ຳກ້ອນບໍ່ເກາະ ເປັນເຄື່ອງແບຣນແທ້ ສູນໄທ ຮັບປະກັນ 1 ປີເດີ.